ຮະ? ເສົາດິນ. ເສົາດິນເລີຍບໍ່ດຽວນີ້? ໂດຍ. ອໍ ກໍຖືວ່າເປັນຂ່າວດີສຳລັບບ່າວຄຳຫຼ້າອີ່ຫຼີອັນນີ້. ເສົາ ທີແລກນະຂ້ອຍລົມກັບແມ່ເພິ່ນ ແມ່ເປັນແມ່ໃຈດີຢູ່ສະວິດເຊີແລນບໍ່ບອດ? ປະເທດສະວິດເຊີແລນເດີພີ່ນ້ອງເດີ ທີ່ແມ່ເພິ່ນຢູ່ນະ ເພິ່ນມີຮ້ານອາຫານເປັນຂອງເຈົ້າຂອງ. ເພິ່ນຂາຍ ເພິ່ນເຮັດກັບເຂົ້າຂາຍ ຮ້ານອາຫານ ແລ້ວເພິ່ນຕິດຕໍ່ມາວ່າ ມີທາງໃດຊ່ວຍມາແລ້ວບໍ່ ເພິ່ນວ່າ ມີ ກະເລີຍບອກເພິ່ນວ່າ ຍັງບໍ່ມີເນາະ ເພາະວ່າເຮົາກະໄດ້ປະສານງານກັນຕະຫຼອດ ນັ່ງໃຜນັ່ງມັນນະ ອັນ ກັບບ່າວບອດເນາະ ກັບບ່າວບອດ ຫຼືວ່າກັບບ່າວລິ ຫຼືວ່າທີມງານທຸກຄົນທີ່ມາຖ່າຍຢູ່ນີ້ ລວມເຖິງທີມງານເຂົາບ່າວແສນກະ ເຮົາກະຖາມຢູ່ວ່າມີຫຼືບໍ່ ເພິ່ນກະວ່າບໍ່ມີ ເມື່ອວານນີ້ເດ້ເນາະ ເມື່ອວານນີ້ກະວ່າບໍ່ມີ. ໂດຍ. ພໍດີ ຫອມແກ້ມ ພໍດີ ຄັນແບບຊັ້ນເຮົາກະເລີຍ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ພີ່ນ້ອງເອີຍເນາະ ກະທັກທາຍສະບາຍດີເດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ເອົາ ເປີດພາບຂຶ້ນມານີ້ກໍມາຫາບ່າວຄຳຫຼ້າອີກແລ້ວພີ່ນ້ອງ ມາອັບເດດ. ບ່າວບອດນະ ປິດປາກພີ່ນ້ອງ ເຈັບສົບນີ້ເດ້ ເຈັບແຮງຈົນກິນຫຍັງບໍ່ໄດ້ລະ ອ້າບໍ່ໄດ້ ສົບຂີ້ໄກ່ ຈັກຊິທາຫຍັງ. FC ທ່ານໃດຮູ້ບອກໜ່ອຍເດີພີ່ນ້ອງເນາະ ວ່າທາຫຍັງຈັ່ງຊິດີ. ດຽວນີ້ອ້າປາກກວ້າງກໍບໍ່ໄດ້ ເຈັບສົບແຮງ. ກິນເປັດນັ້ນນະ ກິນເປັດບ່າວຄຳຫຼ້ານັ້ນລະຜິດແຮງ. ເອົາ ໂອເຄພີ່ນ້ອງ ເຂົ້າມາມື້ນີ້ກໍໄດ້ ມາຮອດແລ້ວພໍດີເຫັນລົດຕູ້ວຽງກັບຕູ້ສິດ ພີ່ນ້ອງເອີຍ ບ່າວບອດນີ້ເດ້ ມາກັບບ່າວໂອລິສອງຄົນ ບ່າວຈ້ອຍກັບພໍ່ແພດລະດຳນາ ພີ່ນ້ອງເອີຍເນາະ. ເຮົາມາມື້ນີ້ພີ່ນ້ອງ ກໍຄື ໂອ້ ເກືອບບໍ່ລອດພີ່ນ້ອງເອີຍ ຝົນຕົກ ທາງມື່ນສຸດທາງ ລົດພັດບໍ່ແມ່ນໂຟວິວບາດນີ້ ອັນຕະລາຍແຮງ ຄວັດບໍ່ຈັກຕາຍພີ່ນ້ອງເອີຍ. ເດ້ ທາງທີມງານກໍເຂົ້າໄປຖ່າຍແລ້ວ. ດຽວນີ້ກໍເວລາທ່ຽງແລ້ວພີ່ນ້ອງເອີຍ ຈັ່ງມາ ເພາະວ່າມັນຝົນຕົກທັງຄືນທັງເວັນ. ໄປພີ່ນ້ອງ ເຂົ້າໄປທັກທາຍເພິ່ນກ່ອນເນາະ. ເດ້ຊັ້ນນະ ບ້ານຫາທຸກຢ່າງ ບັດຝົນເຊົາພຸ້ນແຫຼະເນາະພີ່ນ້ອງ ບັດມັນແຫ້ງ. ກໍຫາເກັບຂີ້ຫຍອກຂີ້ເຫຍື້ອເນາະ. ສຽງບໍ່ແມ່ນເບິດບໍ່? ສະບາຍດີເດີ. ສະບາຍດີ ເຮົາກໍອະນາໄມນຳຫັ້ນນະ. ປ່ຽນຊົງຜົມບໍ່ດຽວນີ້? ເອົ້າ ແມ່ນບໍ່? ເອົາແຫຼະ ຄືວ່າຫຼໍ່ດູດີຂຶ້ນ. ເອີ ພີ່ນ້ອງ ປ່ຽນມື້ໃດນະ? ວານນີ້ບໍ່? ປ່ຽນວານນີ້ເດ້ ເມືອແຕ່ເວັນນີ້ເດ້. ໂອ້ ກັບບ່າວວຽງ ກັບພໍ່ບ່າວວຽງຫັ້ນນະ. ປ່ຽນບໍ່ ອັນນັ້ນກໍໄດ້? ປ່ຽນຄືກັນ ເພິ່ນກໍໄດ້. ໂອ້ ວ່າຄຳຫຼ້າກໍດູດີຂຶ້ນຄືກັນ. ເສື້ອຂ້ອຍແຫຼະເອົາມາໃຫ້ໂຕນີ້. ນີ້ໃດ? ແມ່ນ. ມາອັນຂ້ອຍນັ້ນກໍຊັ້ນນະ. ເອົາແລ້ວ ບໍ່ ເຈົ້າມີຫຼາຍແລ້ວເຈົ້ານັ້ນ. ແມ່ນບໍ່? ແມ່ນ. ເວົ້າຫຍອກ ເວົ້າຫຍອກ. ສົ່ງໃສ່ແຕ່ສະໄໝຕະກີ້ ແຕ່ວ່າ ສົ່ງແຕ່ງ ເອົາໃຫ້ລາວໄວ້ໃສ່ເຮັດວຽກເຮັດງານເດ້ເນາະ. ໂອ້ຍ ນຸ່ງໄປຫຼິ້ນກໍໄດ້ແລ້ວ ມັນແຕ່ງ ມັນເປັນ ຫຍັງເນາະ ສະໄຕຂອງມັນເດ້. ເພາະວ່າມັນແຮງງາມກວ່າໂຕຂາວໆ ອັນລາວນຸ່ງຫັ້ນອີກເດ້ນີ້ນະ. ແມ່ນ. ໂຕຂາວອັນລາວນຸ່ງທີ່ເຮົາເຫັນລາວທຳອິດນັ້ນ ໂອ້ຍ. ວ້າ ແຕ່ປຽກ ບໍ່ໄດ້ປຽກ ຊື້ນບໍ່ ຕົກເບິດຄືນກໍໄດ້. ປຽກກໍໄດ້ຢູ່ນີ້. ບໍ່ໄດ້ປຽກຕິ ເຂົ້າໃນຕິ? ໂດຍ. ນອນຄັກປານຫຍັງເນາະ ຫາກບໍ່ຕຸ້ມ ຫາກບໍ່ປູເສື່ອໄດ້ບໍ່ບອດເດ້. ອັນນີ້ໄດ໋. ແມ່ນ. ລາວຢ້ານເປື້ອນເນາະ ຫຼືວ່າຈັ່ງໃດ? ຢ້ານມັນເປື້ອນແລ້ວຫວາ? ເອີ ຍ້າຍໄປພຸ້ນກ່ອນ. ໄດ້ຍ້າຍໄປພຸ້ນຈັ່ງຊິ ໂດຍ ຈັ່ງຊິປູເນາະ. ພາກັນໄດ້ຫຍັງກິນເຂົ້າເຊົ້າກັບນຳກັນ? ຕົ້ມກົບກັບຂຽດ. ຕົ້ມກົບກັບຂຽດ. ໂດຍ. ເຈົ້າເອງບໍ່ໄປເຍືອງ? ໂດຍ. ຍົກວາງນີ້ລະ. ໂອ້ ເກັ່ງໆໆ. ໄປກ້ານກົບເນາະ. ກ້ານກົບກ້ານຂຽດພີ່ນ້ອງເອີຍ. ຄຳຫຼ້າເພິ່ນ ໂອ້ ເກີບຄັກເນາະ ເກີບໃຜເອົາໃຫ້. ເກີບມາແຕ່ໃສແບບນີ້? ຮະ? ເອົານຳເຂົາ ເຂົາໃຫ້. ຈາກຫົວໃຈອີກພີ່ນ້ອງ. ເກີບຜູ້ສາວ ພັດຜູ້ບ່າວຖືບາດນີ້ເນາະ. ກີບຜູ້ຍິງເດ້ເນາະ. ເກີບຜູ້ສາວ ຂ້ອຍວ່າ ມີ FC ຢູ່ອັນນັ້ນເດນະ ຢູ່ອັນຕ່າງແຂວງທັກຢາກມາເປັນແມ່ຄົນນ້ອຍເດນະ ເຫັນບ່າວຄຳຫຼ້າຫຼໍ່ຂຶ້ນ. ບໍ່ ທາງເຟສ ແທ້ບໍ່ນີ້ ແທ້ໄດ໋ ທາງເຟສຂ້ອຍ. ເອົາບໍ່ຄຳຫຼ້າ? ຄັນເພິ່ນບໍ່ລັງກຽດເຮົາ ເມຍໄດ້ເອົາບໍ່? ນັ້ນກະເພິ່ນວ່າ ຄິດລະ ດຽວບ່າວຄຳຫຼ້າມີໂທລະສັບກ່ອນຈັ່ງວ່າເນາະ. ຄັນວ່າ ວ່າເລື່ອງນັ້ນເນາະ ຄັນວ່າຢາກຄຸຍກໍໄດ້ຫັ້ນນະ. ລ້ຽງລູກເຮົາກໍຍັງລ້ຽງບໍ່ຢາກກຸ້ມເດ້ ເພື່ອເພິ່ນຢາກລ້ຽງລູກຊ່ອຍກໍມີ. ເອົ້າ ເທິງໆລົມຫຍັງກັນນະ. ແລ້ວເຮົາຈະຂຶ້ນ ເຮົາຢູ່ພີ້ກ່ອນ. ມັນບໍ່ໄດ້ນັ່ງ ເປື້ອນໃນຫັ້ນກໍໄດ້ເນາະ. ນັ່ງພີ່ນ້ອງເອີຍ ຈັກຊິນັ່ງຢູ່ໃສ ຕຽງລາວກະແລງມາໄດ້ ຄ່ຳມາໄດ້ ຍໍໃຫ້ມັນ ກັບອີກຢ່າງເດ້ ລາວເຮັດ ລາວເອົາອັນນີ້ຂາຫຼັກອັນນີ້ມາໃສ່. ມາ ມາ ຊິຖືກ້ອງໃຫ້ນີ້ ໄປນັ່ງໃກ້ກັນນະ ຊິຖາມນີ້. ເຈົ້າຊິເປັນຄົນຖືບໍ່? ບໍ່ ເຈົ້ານັ່ງໂລດນະ. ໂຍ ຂ້ອຍຊິຖາມເນາະ ວານນີ້ຄືເຫັນແຈ້ງຂ່າວລົງຂ່າວດີຫັ້ນນະ. ເຈົ້າຕ້ອງຖືໃຫ້ມັນງາມໆ ໃຫ້ຂ້ອຍເທ່ໆໄດ໋. ເອີຍ ກໍຊ່ຳຊຸດຊ່ຳເທ່ນີ້ແຫຼະ ຄວາມສາມາດເນາະ. ເປັນຈັ່ງໃດວານນີ້ ຄືວ່າໄດ້ຂ່າວດີບໍ່? ຂ່າວດີ ພີ່ນ້ອງສະບາຍດີເດີ FC ບ່າວບອດ. ໂດຍ ໂດຍ. ຂ່າວດີ ກະຖືວ່າດີແນ່ເນາະ. ໂດຍ. ໃຫ້ຄຳຫຼ້າຕອບ ຕອບດູ ຂ່າວຫຍັງຄຳຫຼ້າ? ເສົາ. ຮະ? ເສົາດິນ. ເສົາດິນເລີຍບໍ່ດຽວນີ້? ໂດຍ. ບໍ່ ແຕ່ຖືວ່າເປັນຂ່າວດີສຳລັບບ່າວຄຳຫຼ້າອີ່ຫຼີອັນນີ້. ເສົາ ທີແລກນະວ່າ ທີແລກນະຂ້ອຍລົມກັບແມ່ເພິ່ນ ແມ່ເປັນແມ່ໃຈດີຢູ່ສະວິດເຊີແລນ ບ່າວບອດ ປະເທດສະວິດເຊີແລນເດີພີ່ນ້ອງເດີ ທີ່ແມ່ເພິ່ນຢູ່ນະ ເພິ່ນມີຮ້ານອາຫານເປັນຂອງເຈົ້າຂອງ. ເພິ່ນຂາຍ ເພິ່ນເຮັດກັບເຂົ້າຂາຍ ຮ້ານອາຫານ ແລ້ວເພິ່ນຕິດຕໍ່ມາວ່າ ມີທາງໃດຊ່ວຍມາແລ້ວບໍ່ ເພິ່ນວ່າ ມີ ກະເລີຍບອກເພິ່ນວ່າ ຍັງບໍ່ມີເນາະ ເພາະວ່າເຮົາກະໄດ້ປະສານງານກັນຕະຫຼອດ ນັ່ງໃຜນັ່ງມັນນະ ອັນ ກັບບ່າວບອດເນາະ ກັບບ່າວບອດ ຫຼືວ່າກັບບ່າວລິ ຫຼືວ່າທີມງານທຸກຄົນທີ່ມາຖ່າຍຢູ່ນີ້ ລວມເຖິງທີມງານເຂົາບ່າວແສນກະ ເຮົາກະຖາມຢູ່ວ່າມີຫຼືບໍ່ ເພິ່ນກະວ່າບໍ່ມີ ເມື່ອວານນີ້ເດ້ເນາະ ເມື່ອວານນີ້ກະວ່າບໍ່ມີ. ໂດຍ. ພໍດີ ຫອມແກ້ມ ພໍດີ ຄັນແບບຊັ້ນເຮົາກະເລີຍຊິໄດ້ແຈ້ງຂ່າວດີ ເພາະວ່າທາງອັນແມ່ເພິ່ນກະມີງົບ ທີແລກວ່າຊິເອົາແປດຕົ້ນ ພໍດີແມ່ເພິ່ນໃຫ້ເກົ້າຕົ້ນເລີຍ ມັນຈັ່ງງາມ. ອໍ ເສົາດິນເລີຍ. ເປັນເສົາດິນເລີຍເກົ້າຕົ້ນ. ມາເພື່ອຕັ້ງຕົ້ນກ່ອນບໍ່? ມາເພື່ອເປັນຕັ້ງຕົ້ນ ແປວ່າໃຜຊິຊ່ອຍຕົວໃດກະ ຢາກຊ່ອຍຕົວໃດກະໄດ້. ແບບວ່າແຈ້ງກັນມາເນາະ. ແມ່ນ ແຕ່ວ່າທາງຂ້ອຍ ທາງແມ່ຮັກນະ ເພິ່ນເລີ່ມຕົ້ນໃຫ້ສ່ຳນີ້ກ່ອນ. ໂອ້ ເພື່ອວ່າພາກສ່ວນໃດ ຊ່ອງໃດ ບໍ່ວ່າບ່າວບອດບໍ່ ບ່າວລິບໍ່ ບ່າວແສນ ບ່າວໃຜກະຕາມຫັ້ນນະ ບ່າວວຽງ ສາວບຸນບໍ່ ຊີ້ກະເຮົາບໍ່ວ່າກັນ. ເວົ້າງ່າຍໆ ເຈົ້າເປີດສົມທົບກ່ອນເນາະ. ຂ້ອຍເປີດໃຫ້ກ່ອນ ຂ້ອຍເອົາເສົາຕັ້ງໃຫ້. ອໍ ແບບເອົາເສົາມາຕຶງເຈິງໃຫ້. ມັນບໍ່ງາມ. ຊິເປັນແນວໃດກະແລ້ວແຕ່ມອບໃຫ້ຜູ້ຫຼັກຜູ້ໃຫຍ່ ໂດຍ ຫຼືວ່າຊິມີຫຍັງ ຍັງມີອີກຢູ່ເພີ່ມເຕີມ ແຕ່ວ່າເບິ່ງອີກກ່ອນ ເພາະວ່າຖ້າໃຫ້ລາວຍ້າຍໄປພຸ້ນກ່ອນຫັ້ນນະ. ໂດຍ ຖ້າໃຫ້ຄຳຫຼ້າໄດ້ຍ້າຍໄປຢູ່ດິນເຈົ້າຂອງ ແລ້ວກໍເບິ່ງວ່າຄຳຫຼ້ານີ້ຊິເປັນຄົນຈັ່ງໃດ. ໂດຍ ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນກໍຊິເບິ່ງວ່າຄຳຫຼ້ານີ້ທຸ່ນທ່ຽງສ່ຳໃດ ຄຳຫຼ້າຊິເປັນແບບໃດ. ເວົ້າງ່າຍໆ ຊະ ຈຸດປະສົງຂອງຜູ້ໃຫຍ່ເພິ່ນນີ້ ແບບວ່າເອົາມາຕັ້ງຫຼັກໃຫ້ ແລ້ວແບບວ່າໃຜມີຈຸດສ່ວນໃດແລ້ວແມ່ນມາແຈ້ງກັນເນາະ. ແມ່ນ. ໃຜມີຫຼັງຄາບໍ່ ຫຼືວ່າໄມ້ບໍ່ເນາະ. ແມ່ນ ແມ່ນ. ປູນບໍ່ ແບບນີ້ນະ. ແມ່ນ ແມ່ນ. ໂອ້ ມີແວ່ວໆຢູ່ ແຕ່ວ່າແລ້ວຈັ່ງຊິບອກອີກ ກໍຊິມີຢູ່ໄດ໋ ຄັນວ່າມີແຕ່ລະພາກສ່ວນໄປເລີ່ມຕົ້ນ ຄັນວ່າເຮັດເຮືອນກໍ່ເນາະ ຫຼືວ່າເຮືອນໄມ້ ຫຼືວ່າເຮືອນຫຍັງກະມີແວ່ວໆມາຢູ່ ໂຄງຫຼັງຄາກັບສັງກະສີກະຊິມີມາຢູ່. ໂອ້ ຂ່າວແວ່ວໆບໍ່ນະ? ແມ່ນ ທາງຂ້ອຍກໍມີຜູ້ໃຫຍ່ເພິ່ນແຈ້ງມາບອກຢູ່ ແຕ່ວ່າເບິ່ງກ່ອນ ເພາະວ່າເຮົາກໍຍັງຢູ່ໃນຈຸດນີ້ຢູ່ເດ້ ເຮົາຍັງບໍ່ໄດ້ໄປທາງໃດ. ຍັງບອກບໍ່ໄດ້ທີ່ 100% ເນາະ. ແມ່ນ ແລະສິ່ງທີ່ສຳຄັນກະ ຄຳຫຼ້າຕ້ອງຕັ້ງມົກຕັ້ງໃຈຫັ້ນແຫຼະພີ່ນ້ອງເອີຍເນາະ. ແມ່ນແລ້ວ ໂຕນີ້ແຫຼະສຳຄັນ. ສຳຄັນເດ້. ຕັ້ງມົກຕັ້ງໃຈເດ້ຄຳຫຼ້າເອີຍ ຄົນຮູ້ຜູ້ດີເດ້ຄຳຫຼ້າເອີຍ. ໂດຍ. ທຸກຍາກ. ເຄີຍເປັນຄົນດີແນວໃດ ຢາກໃຫ້ເປັນຄົນດີແບບນັ້ນເນາະ. ແມ່ນ ທຸກຍາກນີ້ກໍບໍ່ຕິດອກ ຂໍແຕ່ວ່າເຮົາເປັນຄົນດີ ບໍ່ຂີ້ລັກ ບໍ່ເຮັດທົ່ວທີບ ບໍ່ໄປມາລົມມາເລ ຕັ້ງມົກຕັ້ງໃຈ ສະເໝີຕົ້ນສະເໝີປາຍ. ຢ່າຈຸກປາກໄວ້. ເວົ້າງ່າຍໆວ່າຄັນ ຄືອ້າຍກໍເຄີຍຊ່ອຍມາຫຼາຍ ບ່າວບອດຄືກັນ ບ່າວລິ ບ່າວວຽງຄືກັນ ຫຼາຍ ຫຼາຍຄົນ ຫຼາຍເຮືອນ ຫຼາຍຫຼັງ ແຕ່ ຂຶ້ນໄປເຮືອນຍ່າໄປ. ມັນຜິດພາດນີ້ ມັນຜິດພາດບາດດຽວໂລດໄດ໋ ຄັນວ່າເຮົາບໍ່ຕັ້ງໃຈເນາະ ບ່າວບອດເນາະ. ແມ່ນແລ້ວ ແມ່ນໄດ໋ ຊິວ່າ ຄິດວ່າຕົວເອງນະຜູ້ໜຶ່ງແຫຼະເນາະ ຫຼົງລ່າເລີງໄປແບບວ່າ ມີເງິນແດ່. ມີເງິນໃຊ້ໃນຖົງ ຄິດ ໂອ້ຍ ຢາກຫຍັງກໍໄດ້ກິນ ມີຄົນເອົາມາໃຫ້ ຊິໄປເຮັດຫຍັງໄດ້ ບໍ່ມີສະຕິແຫຼະ ມັນແລ້ວມັນຊິສົ່ງຜົນກະທົບແລ້ວເຈົ້າ. ອ້າຍເວົ້າງ່າຍໆໂລດວ່າ ຕອນນີ້ມີໂອກາດ ມີບຸນນະ ບຸນມາຮອດແຫຼະ ມີແຕ່ຜູ້ເອົາມາໃຫ້ມາຊ່ອຍແຫຼະ. ໜ້າທີ່ເຈົ້ານະບໍ່ມີຫຍັງຫຼາຍ ແຄ່ຕັ້ງໃຈ ຕັ້ງໃຈເປັນຄົນຮູ້ຜູ້ດີ ມີວຽກມີງານເຮັດຊ່ອຍປ້າ. ບາດເຈົ້າຍ້າຍໄປຢູ່ພຸ້ນ ເຈົ້າກະທຳມາຫາກິນລ້ຽງລູກເຈົ້າ ເປັນຄົນຮູ້ຜູ້ດີ ແຄ່ນີ້ເອງໜ້າທີ່ເນາະ. ແມ່ນແລ້ວ. ໃຫ້ອົດໃຫ້ທົນເອົາ ເພາະວ່າມັນບໍ່ໄດ້ຢຸດຢູ່ແຄ່ນີ້ໃດ໋ຊີວິດເນາະ. ແມ່ນ. ບາງເທື່ອບາງທີໄປຢູ່ຕັ້ງຫຼັກແລ້ວ ຜູ້ຫຼັກຜູ້ໃຫຍ່ເພິ່ນຊິບໍ່ປະດອກ ເພິ່ນໄດ້ຊ່ອຍປານນັ້ນແຫຼະເນາະ. ເພິ່ນກໍຊິເບິ່ງໄປ ໃຫ້ເຈົ້າຕັ້ງຫຼັກຈັກເລັກຈັກໜ້ອຍ. ຖ້າວ່າ ລ້ຽງນ້ອງແມັກຫັ້ນແຫຼ້ວ. ຖ້າວ່າເຮົາບໍ່ເປັນຫຼັກເປັນແຫຼ່ງ ເຮົາມີຜູ້ມາຊ່ອຍແລ້ວ ເຮົາລືມ ເຮົາຫຼົງ ເຮົາບາລິມມາລອຍໄປແຫຼະ ມັນໂອກາດນີ້ມັນບໍ່ໄດ້ມີມາຫຼາຍເດີ ອ້າຍຊິບອກໃຫ້ເດີ ຕັ້ງອົກຕັ້ງໃຈ. ອັນນີ້ບອກດ້ວຍຄວາມເປັນຫ່ວງດອກ ພີ່ນ້ອງກໍບໍ່ໄດ້ວ່າຫຍັງດອກ ແຕ່ເຕືອນສະຕິໃຫ້ຄຳຫຼ້ານີ້ ຢູ່ໃນສິ່ງທີ່ມີສະຕິ ເຮັດຫຍັງກໍຕາມເນາະ. ແມ່ນແຫຼະ. ໂອ້ ດີໃຈນຳບ່າວຄຳຫຼ້າເດີ ບ່າວຄຳຫຼ້າເດີ ໄດ້ເສົານະ. ໂດຍ. ຂ້ອຍກໍເຫັນໃນຄລິບວານນີ້ ຂ້ອຍລໍລຸ້ນຢູ່ ເພິ່ນວ່າຂ່າວດີຫຍັງ. ເຈົ້າມານັ່ງບາດນີ້ມາ ຂ້ອຍຊິຢືນແທນ ຂ້ອຍປວດຂາ. ເຈົ້າໄປພຸ້ນບາດນີ້. ຈັ່ງໃດເນາະ ບາດນີ້ ຄືວ່າແນວນັ້ນ. ມານັ່ງໄວ້ ປວດຂາເດ້ນີ້. ປວດຂາເດ້ ເອົາວະ ອາດຊິຂໍຢືນກ່ອນ. ໃຜຊິບໍ່ປວດຂາ ມັນບໍ່ໄດ້ນັ່ງ ມັນເປື້ອນເນາະ. ຫັ້ນ ບ່າວຄຳຫຼ້າກໍຍັງລຸກ. ເອ້ ຄືບໍ່ມານັ່ງພີ້ວະ ມັນປຽກຢູ່ກັນໜ້ອຍດຽວໜຶ່ງດອກ. ມານັ່ງໂລດແຫຼະ. ຄົນຂີ້ ອ້າວ ນ້ອງແມັກໄປໃສອັນນີ້? ເອີນະ ໝູ ມັນ ອັນນັ້ນລາວໄປແລ້ວກໍຢ່າ ຢືນເອົາກໍໄດ້ ຄັນປວດກະ. ເອົາວັນນັ້ນບໍ່? ໂດຍ. ຢືນບໍ່ ຫຼືນັ່ງ? ຄັນຢາກນັ່ງກໍມານັ່ງໂລດໄດ້ປະ. ນັ່ງມັນຊຸ່ມ. ນັ່ງມັນຊຸ່ມ. ຈະໄດ້ຄາວ່າຊິຢ້ຽວຊິຊຸ່ມ. ໂອ້ ເປັນແມ່ຢູ່ສະວິດເຊີແລນເດີ. ກະວ່າດົນປານໃດສັ່ງເສົາເຂົ້າມາ ຫຼືວ່າ ຖ້າໃຫ້ສະພາບອາກາດມັນເປີດນີ້ແຫຼະ ບ່າວບອດ. ແບບວ່າກະວ່າຝົນຢຸດເນາະ. ມາຕອນນີ້ກະເຂົາກະມາບໍ່ໄດ້ດອກ ຜູ້ຊິມາສົ່ງກະ ມັນທາງມັນເປື້ອນມັນຍາກ ແລ້ວກະຄຳຫຼ້າກະຍັງຢູ່ນີ້ຢູ່. ບ່າວບອດ ດຽວອັນ ປວດຂາ ປວດຂາປວດແຂ້ງ ພາກັນນັ່ງເອົາ. ບ່າວບອດເຂົ້າໄປນັ່ງທາງຂ້າງກໍໄດ້ໄປ. ໂອ້ຍ ຂ້ອຍເຂົາຊິບໍ່ວ່າຂ້ອຍຍ່ຽວຈະສົ່ງບໍ່ ກັນນັ້ນກໍໄດ້ ມັນປຽກເນາະ. ມື້ນີ້ນີ້ຂ້ອຍເມືອນີ້ ເປົ້າໝາຍຂ້ອຍ ຂ້ອຍຊິຊື້ຂາຕັ້ງກ້ອງເດ້ ຂ້ອຍ ເອົາແບບນີ້ບໍ່? ແມ່ນ ຂ້ອຍຊິ ເອົາແດງແບບຂອງເຂົາບ່າວວຽງແລ້ວເນາະ. ເພາະວ່າເຮົາ ເວລາເຮົາໂອ້ລົມກັນກະ ເຮົາອັນນັ້ນໄດ້ເດ້ ເຮົາຕັ້ງໄວ້ ແລ້ວເຮົານັ່ງນຳກັນໄດ້. ອັນນີ້ຂ້ອຍບໍ່ມີຂາຕັ້ງກ້ອງ ຂ້ອຍມັນເພ. ແມ່ນ ເມືອນີ້ກ່ອນຊິເບິ່ງໃໝ່. ດີໃຈບໍ່ ບ່າວບອດ? ດີໃຈເດ້ຂ້ອຍນະ. ເບິ່ງ ໂອ້ຍ ປຽກໆ ນັ່ງບໍ່ໄດ້. ຂ້ອຍບອກເຈົ້າແລ້ວວ່າຂ້ອຍມີຂ່າວດີ ຂ້ອຍວ່າຢູ່ວານນີ້. ຖືວ່າດີສົມຄວນເນາະ. ດີບໍ່? ດີຂະໜາດເລີຍ. ຄວາມຮູ້ສຶກທີ່ໄດ້ຂ່າວວ່າໄດ້ເສົາແລກໆນີ້ ຕື່ນເຕັ້ນຢູ່ບໍ່ນີ້? ໂດຍ. ຮະ? ໂດຍ. ລາວບອກວ່າ ຕູ້ຊິດວ່າຂ່າວດີ ກຳລັງຊິເວົ້າວ່າ ເອີຍ ໄປໄດ້ໄໝ ເປັນຫຍັງເດ້. ເອີຍ. ເອີ ພີ່ນ້ອງເອີຍເນາະ. ຖືວ່າກະສຸດຍອດລະຂ່າວນີ້. ແມ່ນ. ທີ່ FC ລໍຄອຍຢາກຟັງເນາະ. ກັບອັນ ມີແຕ່ຖ້າກ່ອນ ບ່າວບອດເອີຍ. ຖ້າຝົນນີ້ບໍ່? ຖ້າໃຫ້ແມ່ນຟ້າຝົນ ສະພາບອາກາດມັນເປັນມຸກເປັນໃຈ ແລ້ວກະເຕົ້າໂຮມກັນມາອີກເທື່ອໜຶ່ງ ມາຄົບໜ້າກັນເບິດ ແລ້ວກະຖາມກັນວ່າ ລາວຊິຍ້າຍໄປພຸ້ນມື້ໃດ ເຮັດແບບໃດ ຕໍ່ໄປແບບໃດ. ການເຮັດບຸນນີ້ບໍ່ແມ່ນວ່າຜູ້ໜຶ່ງຜູ້ດຽວເຮັດແລ້ວລະແລ້ວໄດ໋ເນາະ ເພິ່ນເປີດສົມທົບໃຫ້ເຮັດຊ່ອຍກັນໄດ໋ເນາະ. ແມ່ນ ແບບວ່າໃຜຢາກໄດ້ບຸນຜູ້ນັ້ນກໍເຮັດເນາະ. ແມ່ນ ຄຳວ່າຢາກເຮັດຜູ້ດຽວກໍໄດ້ເນາະ. ໄດ້ ແຕ່ວ່າຄືເວົ້າໄດ້ແບບເຮົາທອດຜ້າປ່ານີ້ເນາະ. ແມ່ນ ບໍ່ເນາະ ແບບນັ້ນແຫຼະ ແບບເຮົາໂມ້ບຸນນີ້ນະພີ່ນ້ອງ ຜູ້ໃດເຮັດເລັກເຮັດນ້ອຍໄປ ຈົນເທົ່າວ່າມັນບໍ່ມີອີ່ຫຼີເນາະ ມັນເບິດແລ້ວ. ເວົ້າງ່າຍໆຊະ ແບບຊື້ດິນເນາະ ກໍຍັງວ່າຫຼາຍທ່ານ ຫຼືວ່າໃຜຢາກມີລາຍຊື່ໃນຈຸດໃດ ຈຸດບ້ານບໍ່ ປູນ ຊີເມັນ ຜູ້ນັ້ນຊື່ແນວນັ້ນເນາະ ຫຼັງຄາ ຫຼັງຄາ ສັງກະສີ ສັງກະສີ ຫຼືວ່າບລັອກເນາະ ຫຼາຍອັນຫຼາຍຢ່າງຫັ້ນລະ ຊ່ອຍກັນຄົນລະອັນລະຢ່າງ ມັນຈັ່ງຊິໄດ້ໄວ ຈັ່ງບໍ່ເບິດຫຼາຍ. ເພາະວ່າກໍຂ້ອຍສ້າງໄວ້ແລ້ວເສົານະ ແຕ່ວ່າຂ້ອຍໂຈະໄວ້ກ່ອນ ຍ້ອນວ່າໜຶ່ງມາກະນ້ຳກະຍັງບໍ່ໄດ້ເດ້ ຍັງບໍ່ໄດ້ມີນ້ຳໃຊ້ຢູ່ພຸ້ນ. ໂອ້ ກັບບ່າວແສນລາວກະຍັງ ນີ້ແຫຼະ ເຈາະບໍ່ໄດ້ກະຍ້ອນມັນເປັນແບບຊີ້ແຫຼະ ຍ້ອນອາກາດ ພີ່ນ້ອງ ພາຍຸເຂົ້າ ແມ່ນຫຍັງກັບເຮົາມານີ້ກະຍັງຍາກນະ. ໂອ້ຍ ລົດເຈີດໃສ່ເຈີດເໜືອຢູ່ເນາະ ລົດຄືຂີ່ນະ ຄືງູເລື່ອຍນີ້ ຂ້ອຍລະຢ້ານລົດຊຸມເຮົາອັນ ລົງຄອງນີ້ເນາະ. ຂ້ອຍເວົ້າແລ້ວວ່າ ຄັນຍັງຕົກອີກ ຂ້ອຍບໍ່ໄດ້ມາມື້ອື່ນນີ້ ອາດຊິພັກຜ່ອນ ບໍ່ໄດ້ ຢ້ານໄດ້ພັກຜ່ອນ. ໂອ້ ມັນກໍຍັງຕົກພຸ້ນແຫຼະ ຜູ້ວັນທີ 12 13 ພຸ້ນ ພັກຜ່ອນເນາະ ມື້ອື່ນນະ. ແມ່ນ ພັກຜ່ອນ ພັກຜ່ອນ. ກັບອັນອີກຢ່າງກະຊິໄດ້ມີເວລາໃຫ້ຄຳຫຼ້າຊ່ອຍວຽກປ້າລຸງເພິ່ນ ເພາະວ່າມັນໄດ້ນ້ຳແລ້ວກະຄຳຫຼ້າໄຖໄຮ່ໄຖນາ ດຳນາເດ້ເນາະ ລູກກ້າໄດ້ຊ່ອຍເພິ່ນເນາະ. ແມ່ນ ດຳໄຮ່ດຳນາ. ຕ້ອງຂໍອະໄພ FC ເດີ ທີ່ວ່າປິດປາກນີ້ ເຈັບ ເຈັບ ແມ່ນ ເຈັບສົບ ກິນເປັດມື້ນັ້ນແຫຼະ. ຄຳຫຼ້າກໍຄືຊິເຮັດວຽກໜັກເນາະ ຊ່ອຍເນາະ ຊ່ວງນີ້ໄຖໄຮ່ໄຖນາເນາະ. ແມ່ນ ໄຖ ວານນີ້ກໍເທົ່າໃດໄຮ່ພີ່ນ້ອງເອີຍ. ແມ່ນ ມັນກໍເມື່ອຍແດ່ເນາະ ເມື່ອຍໄດ໋ ຂະໜາດຂ້ອຍຄາວດຽວໜຶ່ງຍັງ ໂອ້ຍ ອັນນີ້ຂ້ອຍໄປຈັບຄາວດຽວມັນໜີບມືຂ້ອຍ. ຫັ້ນ ອັນດຳໆນີ້ບໍ່? ແມ່ນໆ ຫົ່ມເລືອດເລີຍວານ ເລືອດແຕກເລີຍເນາະ. ເລືອດແຕກເລີຍ ເລືອດແບບວ່າມັນຢູ່ໃນເດ້ພີ່ນ້ອງ ຢູ່ໃນ ມັນບໍ່ແຕກອອກເນາະ. ທຳມະດາ ຈັບໜ້ອຍດຽວນະເຈັບ ຂ້ອຍຢ່າ ເຮັດນາເມື່ອຍເດ້ເນາະ ຄັນເຮັດເບິດມື້ນີ້ແຮງບໍ່ເວົ້າແມ່ນບໍ່? ສຸດຍອດເລີຍ. ບໍ່ເມື່ອຍປານໃດ ຄົງເຄີຍ ບໍ່ເມື່ອຍປານໃດ ຄັນເຄີຍນະຕິ. ໂດຍ. ແມ່ນລະ ຄົນເຮົາຕາມເຄີຍນະ ຄືເຮົາລະບໍ່ໄດ້ຄ່ອຍຈັບລົດໄຖ ມັນລະເມື່ອຍ. ແມ່ນໆໆ ດຽວໃຫ້ບ່າວບອດລົມກັບອັນຄຳຫຼ້າ. ໄປທາງໃດບັດນີ້? ຂ້ອຍຖ່າຍເຫິງເຕີບແລ້ວເດ້. ອໍ ບ່າວບອດ ຊິຈົບຄລິບບໍ່? ແມ່ນ ອ້າວ ອັນຝາກຄຳຫຼ້າຂອບໃຈແມ່ຢູ່ສະວິດເຊີແລນເບິ່ງດູ. ເວົ້າເບິ່ງດູ ຂອບອົກຂອບໃຈເພິ່ນໄວ້ໄດ້ເສົາເຮືອນນະ ທີ່ເພິ່ນ ນົບມືຂຶ້ນ ບໍ່ຕ້ອງອາຍດອກ. ຄວາມເຈັບຢ່າໄດ້ ຄວາມໄຂ້ມີ ຢູ່ດີມີແຮງເດີ ນອນຫຼັບໃຫ້ເຈົ້າໄດ້ເງິນໝື່ນ ນອນຕື່ນໃຫ້ເຈົ້າໄດ້ເງິນແສນ ອາຍຸໝັ້ນຂວັນຍືນເດີ ສາທຸ ສາທຸ ສາທຸເນາະ. ເພິ່ນບໍ່ທັນອອກຊື່ບໍ່ນີ້? ຍັງໆ ໃຫ້ໄດ້ເສົາໄດ້ຫຍັງມາກ່ອນ. ອໍ ໃຫ້ບ່າວບອດລົມຖ້າ ຖ້າລຸ້ນນຳກັນເນາະ ຖ້າລຸ້ນ ຖ້າລຸ້ນແລ້ວຈັ່ງອອກຊື່ອອກສຽງໄດ້ເຮົາ ບໍ່ພໍແມ່ນຫຍັງນະ ເຮົາຈັ່ງວ່າກັນໃໝ່ເນາະ ບ່າວບອດເນາະ. ໂດຍ ໂດຍ ຕົວໃດບໍ່ພໍ ບໍ່ພໍ ຈັ່ງວ່າກັນໃໝ່. ແມ່ນລະ. ອ່ະ ພີ່ນ້ອງເອີຍ ເປັນໄດ້ຄ່ອຍຈັກນາທີແລ້ວດຽວນີ້ ປຽກເບິດແລ້ວໄດ໋ກົ້ນນີ້. ອັນນີ້ບໍ່ຢຸດ. ສະຫຼຸບແລ້ວກໍດີໃຈນຳເດີ. ໂດຍ. ເລື່ອງເຮືອນເລື່ອງຊານກໍໄດ້ ຄັນເຈົ້າຕັ້ງມົກຕັ້ງໃຈເປັນຄົນດີ ກໍຖືວ່າຍັງຊິມີຂ່າວດີເຂົ້າມາເລື້ອຍໆຢູ່ດອກ ຜູ້ໃຫຍ່ເພິ່ນກໍເບິ່ງຫຼາຍຄົນຢູ່ເດີ ບ່າວຄຳຫຼ້າເດີ. ໂດຍ. ເປັນໄດ້ພາລູກນອນນີ້ບໍ່ກາງຄືນກໍໄດ້ ຄູ່ມື້ນີ້ກໍ ເວລາເຈົ້າໄປກ້ານຂຽດເດ້ຊະ? ໄປກໍແຖວນີ້. ລູກກໍນອນນີ້? ໂດຍ. ກາງບໍ່ມຸ້ງອະ? ບໍ່ໄດ້ກາງ. ອ້າວ ບໍ່ມີຍຸງ ຝົນຕົກເດ້ຊະ. ຝົນຕົກແລ້ວຫວາ ແຮ່ງ ໂດຍ ຍາມຄົບລູກຫັ້ນແຫຼ້ວ ກາງລົງກວ່າ ເຫັນວ່າກໍໄດ້. ໂອ້ ເຮັດໄປລຳບາກນີ້ ບໍ່ກາງຮອດມຸ້ງຮອດຫຼົວໄປລະ. ຮັກສາເອົາແລ້ວ ລູກເຕົ້າເຈັບໄຂ້ໄດ້ປ່ວຍມາແຮ່ງຍາກໄດ໋ ບ່າວຄຳຫຼ້າເອີຍ. ຢ່າເຮັດເດີ ບາດນີ້ບໍ່ກາງມຸ້ງເດີ. ໂດຍ. ຕ້ອງກາງ ມັນມາລອຍຄົບ ເຮົາບໍ່ໄດ້ເຫັນມັນໃນກາງຄືນ. ຮະ ໂອເຄ ຈັ່ງໃດກໍດີໃຈນຳ ຄລິບນີ້ກໍຖືວ່າຍືດຍາວສົມຄວນແລ້ວ. ໂດຍ. ຂ້ອຍຊິໄດ້ຈົບຄລິບກ່ອນ. ມັນຫຍັງ ເບິ່ງຫຍັງນີ້ ຕາເມີໄປໃສດຽວນີ້? ຮະ? ແນມກ້ອງເລີຍ. ແນມກ້ອງນີ້ຄືແນມໄປເບິ່ງພຸ້ນ. ອ້າວ ເພິ່ນບໍ່ໄດ້ນອນບໍ່? ເພິ່ນໄປກ້ານຂຽດໂມ້. ນອນ. ມາບັດລູກແອບ ແມ່ນ ຝົນຕົກ ມັນກໍແນວນີ້ແຫຼະ. ຕົ້ມຂຽດບໍ່ນະ? ບໍ່ ເອົາ ຕົ້ມໜໍ່ໄມ້. ໂອ້ ໃຜໄປຫາ? ໄປຫາ ເຈົ້ານະ? ໂດຍ. ບ່າວຄຳຫຼ້າໄປຫາໜໍ່ໄມ້ມາອີກແລ້ວໄດ໋ມື້ນີ້ ແມ່ນບໍ່? ໂດຍ. ເອົາ ຂໍໄມຄືນຊັ້ນນະ ຊິຈົບຄລິບກ່ອນ ແລ້ວຈຶ່ງວ່າກັນ. ດີໃຈນຳຫຼາຍໆ ໄດ້ເສົາເຮືອນ. ພີ່ນ້ອງ ເປັນຈັ່ງໃດ ຄືໄດ້ຍິນຂ່າວວ່າຊິໄດ້ເສົາເຮືອນບໍ່? ພີ່ນ້ອງເອີຍ ຄລິບນີ້ກໍຊິຈົບຄລິບສ່ຳນີ້ກ່ອນ ພີ່ນ້ອງເອີຍ. ຖືວ່າເປັນຂ່າວດີພີ່ນ້ອງເອີຍ ແຕ່ວ່າບັນຫາຄືຝົນຟ້າອາກາດພີ່ນ້ອງເອີຍ ມັນຍັງຕົກຝົນຊ່ວງນີ້ ບໍ່ຂະຫຍະ ຕົກຄູ່ມື້ຄູ່ມື້. ນັ້ນເດ້ ຊຸດດຳໄຮ່ດຳນາເພິ່ນເດີນີ້ພີ່ນ້ອງ. ນີ້ຊິເປັນຕົ້ມລູກໄມ້ ຕຽມຊິແກງອີກແລ້ວມື້ນີ້ພີ່ນ້ອງເອີຍ. ວານນີ້ແກງ ມື້ນີ້ກໍຕົ້ມ ຕຽມແກງອີກລະ. ໂອ້ ຄຳຫຼ້າໄປຫາກໍມາ ຄຳຫຼ້າໄປຫາບໍ່? ໂອເຄເດີພີ່ນ້ອງເດີ ຄລິບນີ້ກໍໄດ້ຊິຈົບຄລິບກ່ອນເດີ ບາດນີ້ເດີ. ສະບາຍດີເດີ ຜິດພາດຕົວໃດກໍຂໍໂທດຂໍອະໄພນຳພີ່ນ້ອງເອີຍ.